ຄລິບນີ້ເຮົາຈະມາແນະນຳວິທີການສ້າງລະຫັດຄວາມປອດໄພເນາະ ເພື່ອໃຊ້ໃນການເຂົ້າສູ່ລະບົບເນາະ ຫຼື ການລັອກອິນ. ກ່ອນອື່ນໃຫ້ເຮົາເຂົ້າໄປໜ້າລະບົບເທຣດຂອງ FX Stream ກ່ອນ. ຈາກນັ້ນໃຫ້ເຮົາເຂົ້າໄປບ່ອນນີ້ເນາະ ບ່ອນນີ້ ຕົວ Account ເລີຍເນາະ ໃຫ້ເຮົາເລືອກຕົວ User ເນາະ Setting. ເມື່ອເລືອກທີ່ User Setting ແລ້ວ ມັນກໍຈະມີຂໍ້ມູນໃຫ້ເຮົາເລືອກເນາະ ເປັນ Security ເນາະ Security ກໍມາ Set up ເລີຍ. ອັນນີ້ຈະເປັນການເປີດ 2FA 2FA ກໍເປີດຄືກັນກັບຕົວ FT Trading ເນາະ ຫຼືວ່າຜູ້ໃດທີ່ເຄີຍເທຣດຕົວອື່ນໆກໍຄືກັນ. ຈາກນັ້ນກໍໃຫ້ເຮົາເປີດໂທລະສັບຂອງເຮົາຂຶ້ນມາ. ເຮົາຈະເລືອກທີ່ຈະ Copy ກໍໄດ້ ຫຼືເຮົາຈະສະແກນກໍໄດ້, ແຕ່ສຳລັບຂ້ອຍມື້ນີ້ແມ່ນຈະເລືອກສະແກນໂຄດ. ເມື່ອເຮົາສະແກນໂຄດແລ້ວ ໜ້ານີ້ແມ່ນໃຫ້ເຮົາປ້ອນລະຫັດລັອກອິນຂອງເຮົາເນາະ. ສຳລັບຜູ້ໃດທີ່ລະຫັດລັອກອິນຂອງ FX Stream ແມ່ນຫຍັງກໍປ້ອນລະຫັດແບບນັ້ນ. ຕົວຢ່າງຂອງຂ້ອຍແມ່ນປ້ອນໄປແລ້ວ. ຈາກນັ້ນກໍ Copy ໂຄດເນາະ ຫຼືວ່າປ້ອນໂຄດທາງໂທລະສັບຂອງເຮົາທີ່ເຮົາທຳການສະແກນ QR ຕົວນີ້ໃສ່. ຍົກຕົວຢ່າງວ່າ ຕອນນີ້ນີ້ຂ້ອຍສະແກນໄປແລ້ວເນາະ ປ້ອນ 606 ເນາະ 902 ປ້ອນໃໝ່ 606 902 ຈາກນັ້ນກົດ Enable ເນາະ. ຕອນນີ້ກໍສຳເລັດແລ້ວສຳລັບການສ້າງລະຫັດຄວາມປອດໄພ. ເວລາທີ່ເຮົາສ້າງລະຫັດຄວາມປອດໄພສຳເລັດແລ້ວ ມັນກໍຈະມີຕົວຂໍ້ມູນເນາະ ໃຫ້ເຮົາ ກໍລະນີທີ່ເຮົາເລືອກບັນຊີ Account ທີ່ເປັນບັນຊີຈິງ ມັນກໍຈະມີປຸ່ມຝາກຖອນ. ເວລາຖອນເຮົາກໍຈະໄດ້ໃຊ້ 2FA ຕົວທີ່ເຮົາທຳການຕັ້ງນີ້. ແຕ່ຢ່າງວ່າອອກຈາກລະບົບເນາະ ເວລາເຮົາເຂົ້າໄປ ແລ້ວກໍປ້ອນ Gmail ຂອງເຮົາປົກກະຕິເນາະ Sign up ປຶບ ມັນກໍຈະບອກໃຫ້ເຮົາປ້ອນລະຫັດຄວາມປອດໄພແມ່ນບໍ່? ແລ້ວກໍປ້ອນໃສ່ຕາມທີ່ເຮົາຕັ້ງ ກໍ 355318 ເຂົ້າສູ່ລະບົບສຳເລັດເນາະ. ອັນນີ້ຄືການສ້າງລະຫັດຄວາມປອດໄພ ຫຼືວ່າ 2FA ຂອງ FX Stream.